ຄັນນີ້ຊິອອກຈັກໜ່ອຍເນາະ. ຄັບ ຄັນທີສອງກຳລັງປະກອບ ອ້າຍເພິ່ນເອົາ ZT 15 ແຮງເຄິ່ງເນາະ. ໂອເຄເນາະ. ຈັດໄປ ໂຮງຕາຊ້າງເນາະ ສັງເກດງ່າຍໆເນາະນີ້ ຕາຊ້າງ SCI ແລ້ວກະຕາຊ້າງ ໝາຍເລກ ຈົບເຈື່ອໝາຍເລກໂຄ້ງ ຊັດເຈນ. ຕາຊ້າງ ອ້າຍເພິ່ນມາຊື້ແຕ່ບ້ານເລົ່າ ບ້ານເລົ່າສຸລິຍະ. ຄັກລະ ບອກລາຄາພ້ອມເດີ. ຊິເອົາລົງທາງເພຈອຸດົມຊັບການກະເສດ. ແກະກ່ອງແລ້ວ 15 ແຮງ ແກະກ່ອງແລ້ວ 15 ແຮງເຄິ່ງ ZT 15 ແຮງເຄິ່ງ ແກະກ່ອງແລ້ວ. ກຳລັງແກະກ່ອງໃຫ້ເພິ່ນ ຊ່າງເພິ່ນແກະກ່ອງກ່ອນໜ້ອຍໜຶ່ງ. ດຶງອັນນັ້ນອອກຍາກເນາະ ມັນຕິດ ດຽວນະ. ເຮີ້ຍ ສຸດຍອດ ງາມຫຼາຍ ງາມຫຼາຍ 15 ແຮງເຄິ່ງ ຄັກແລ້ວ ຄັກແລ້ວ 15 ແຮງຄັກຫຼາຍ. ສັງເກດເດີ 15 ແຮງ ໂຕນີ້ມັນຈະໃຫຍ່ກວ່າ ເຕົ້າອາກາດມັນຈະໃຫຍ່ກວ່າໂຕນີ້. 15 ແຮງເຄິ່ງພລັສ ຄັກແລ້ວຜູ້ ຂະໜາດວ່າທອງ ໂຕນີ້ແມ່ນເສື້ອຂອງເພິ່ນ ໂຕນີ້ເສື້ອເພິ່ນ. ເອົາແບບດຽວກັນເລີຍ. ສູ້ໆ ແລ້ວແລ້ວ ໄປດູແລ້ວແລ້ວ ມາຈິບໆ ໃສ່ມັນເດີ ເອີ. ໃສ່ແລ້ວນິດໜຶ່ງ. ໝໍ້ນ້ຳກໍໃສ່ນ້ຳຢາກັນສະໜິມໃຫ້ຮຽບຮ້ອຍ ໝໍ້ນ້ຳ. ບໍ່ ບໍ່ ໂຕນີ້ຄັນຄົບຊຸດນີ້ 90,000 ກວ່າ. ໂຕນີ້ຂອງລາວມີແຕ່ສາມຢ່າງ 80,000 ຈັກມັນລະລາກັນເກືອບ 50,000 ລະ ຈັກມັນ. ຂຶ້ນໂຄ້ງຮຽບຮ້ອຍ ເດີ ຂາເດີ ສັ່ງສອນ ນີ້ລົງຫັນຄືເກົ່າຫຼາຍ. ສອງຄັນ ສອງຄັນ ຂອບໃຈເນາະ ລູກຄ້າທີ່ເພິ່ນມາອຸດໜູນຮ້ານອຸດົມຊັບການກະເສດເນາະ ສາຂາຕັ້ງຢູ່ເຊໂນ ເມືອງອຸທຸມພອນ ສະຫວັນນະເຂດເນາະ. ເພິ່ນມັກຂອງແຮງ ZT 15 ແຮງເຄິ່ງ Plus ເນາະ ຍັງຂອງອ້າຍເພິ່ນເອງ ເພິ່ນຍັງຕັດສິນໃຈວ່າຈະເອົາຕົວໃດກັນແທ້ເນາະ. ບໍ່ແນ່ເດ້ ເພິ່ນຕ້ອງເອົາ Z ຕົວນີ້ແຫຼະ ZT 100 ແຫຼະ ເພິ່ນຈະເອົາແຫຼະ. ງາມແລ້ວ ງາມແລ້ວເນາະ ເຂົ້າກັນປານຫຍັງເລີຍ. ຂາຍຫຍັງສອນ? 74. ຈະໄປວົງໄປໃສ? ຕາ LED ເອີ ງາມຫຼາຍ ງາມຫຼາຍ ຈັກ ສຸດຍອດ. ຈັກໜ້ອຍເນາະ ຖ້າຟັງສຽງເພິ່ນ. ແມ່ນໆ ແນ່ນອນເລີຍ ນີ້ ໂອ້ຍ ເຊື່ອງຕົວເອງເວີຍ ຊ່າງສອນນີ້ເວີຍ ແຈກມີແຕ່ເຊື່ອງຕົວເອງເອົາຕັງແລ້ວ. ທັນດີຈັກຢູ່. ເອີຍ. ໃຈເຢັນໆ ໃຈເຢັນໆ ໃຫ້ມັນແໜ້ນຄັກ ຄັກເດີ ບໍ່ຟ້າວ ບໍ່ຟ້າວ ເຊັກໃຫ້ລາວທຸກໂຕ ໂຕໃດບໍ່ລະອຽດກະເຊັກໃຫ້ລາວ. ເອີຍ. ເອີ ມື້ນີ້ເດ້ ລາວເດ້ ເບິ່ງຈະໄດ້ສອງໂຄງຈັກ. ເອົາຊິມາຜູ້ດຽວເລີຍເນາະ ໃຫ້ມາຊື້ເຂົາທັນໄດ້ໂຄງ. ເນຍກະແຈນັ້ນເດ້ຕິ ສອນ ເນຍກະແຈໃສ່ກ່ອງເຮົາ ເນຍເອົາໄວ້ໃຫ້ເນາະ ໄມ້ຈັບຕີນຈັກ ຢາກເອົາໄວ້ ບໍ່ໄດ້ໃສ່ຈັກ. ເອົາໄມ້ຈັບຕີນຈັກເອົາຕິ ສອນ ເອົາໄມ້ນີ້ອອກແລ້ວ ພໍຊິອອກທາງນີ້ເລີຍໄດ້ນີ້. ສະຕາດ ບາດນີ້ ເຮັດເບິ່ງ ຕັ້ງ. ຕາຍຕາເບິ່ງບາດນີ້ ນີ້ ງາມຫຼາຍ ງາມຫຼາຍ ໂອ້ ຄັກໆໆໆ ເອົາມາເລີຍ ເບິ່ງຕາມັນໂລດພຸ້ນ. ລະວັງຫຼາຍ ເລັ່ງຫຍັງ ເລັ່ງຂຶ້ນຫຍັງ ຄືເລັ່ງ ບ່ອນສຽງນີ້ ບໍ່ເລັ່ງຂຶ້ນນະ ຈັ່ງຊິມາທາງນີ້ນະ ຄືບໍ່ຍູ້ເອົາ ຄືບໍ່ເຂັນເອົາຫວາ ຍູ້ເອົາເປັນຫຍັງ ຍູ້ເອົາ ຍູ້ເອົາ ສະແດງວ່າມາຕາມອັນນີ້ ມັນຍາກຫຼາຍ ຍູ້ເອົາ ເອີ ຍູ້ເອົາກ່ອນ ໂອ້ຍ ຍູ້ເອົາ ປອດໄພກວ່າ ເອີ ດຽວມາຕາມນີ້ ມັນຊິລູກຄ້າບໍ່ເອົາລະ ເຈົ້າຊິປ່ຽນຈັກໃໝ່ ໄວທີ່ຊິຕາຍຫ່າ ຊິປ່ຽນໃຈໃຫ້ເຂົາຕິ ເອີ ເລັ່ງລົດໄປບັດນີ້ ສຽງນິ້ມໄປນິ້ມ. ຊິອອກໄປແລ້ວ ZT100 ຊ່າງສອນແກະ ເອີ ຍມ ລະວັງນ້ຳມັນເຮ່ຍເດີ. ດຶງແກັສຂຶ້ນ ດຶງແກັສຂຶ້ນ ເອີ ດຶງແກັສຂຶ້ນ ເອີ ດຶງແກັສຂຶ້ນ ເດ້ ແນ່ ເບິ່ງ ສັງເກດເບິ່ງ ຕ່າງແຕ່ວ່າ 15 ແຮງເຂົາ ໂຕນີ້ເຂົາຊິໃຫຍ່ ເພາະວ່າລູກສູບແບບມັນໃຫຍ່ເດ້ ແຕ່ວ່າສ່ຳກັນໂຕຕົ້ນ ແຕ່ວ່າທາງໃນມັນໃຫຍ່ກວ່າ ໃຫຍ່ກວ່າກັນ. ໄປລົງໄປ. ຄູໂບຕ້າ ZT100 ພລັສ ອັນນີ້ ນຸກເລີຍເດ້ ຕັ້ງເລີຍ. ອົງພະຍານາກ ເອີ ມັນມີ 14 ນິ້ວກັບແບບວ່າຍາວ 14 ແມັດນະ ມັນມີ 14 ແລ້ວກໍຍາວສຸດ. ມັກຕົວໃດ? ມັກສ່ຳໃດ? ບໍ່ ລາຄາ 14 ຕົວ 14 5 ຄູນ 14 ກະລາຄາຢູ່ 4000 ກວ່າ 4000 ປາຍ ຫຼຸດໄດ້ຢູ່ດອກ. ກຸ່ມພະຍານາກ ຊ່ວງນີ້ຄືບໍ່ໄດ້ເຂົ້າ ບໍ່ໄດ້ຂາຍດົນນະ ເປັນຫຍັງນໍ? ດຽວເຂົາໃສ່ຕົວນີ້ຫຼາຍກວ່າບໍ່? ເຂົາໃສ່ຕົວນີ້ເດ້. ແມ່ນ ເອົາແບບ ແຕ່ກ່ອນຍັງວ່າເຂົາເອົາປຸ້ມພະຍານາກເກາະໃສ່ກັບລົດໄຖເນາະ. ແມ່ນ. ໂຕນີ້ກໍຈັດຜ່ອນໄດ້ນີ້ ຜ່ອນໄດ້ ຈັກດູດນອກດູດນ້ຳ. ເອົາໄປ ເອົາໄປຈອດຢູ່ນອກເລີຍກໍໄດ້ ເຂົາເອົາໄປຂັບ ຂັບໄປຈອດຢູ່ນອກເລີຍກໍໄດ້. ເພິ່ນຈັດການເອງເລີຍ. ຄັກສຸດ ZT 100 ຄັກສຸດ. ລຸ້ນ ZT ຖືວ່າຄັກເບິດແຫຼະ RT ຄູໂບຕ້າຊີ້ ມັນແບ່ງຂອງຄູໂບຕ້າເນາະ. ນີ້ເນາະ ຮ້ານອຸດົມຊັບການກະເສດ ຈຳຫຼາຍ ໄຖນາຄູໂບຕ້າ. ອ້າຍເພິ່ນຈັດການເອງເລີຍ. ນີ້ໄດ້ນີ້. ໂອ້ ເປັນບລັອກຜ່ານເມືອເນາະ ອ້າຍເພິ່ນກໍຊ່ອຍ. ເປົ່າແລ້ວເພິ່ນວ່າມັນຊິແດດ ເມືອແລ້ວກະຂ້າເປັດ ສະຫຼອງວັນນີ້ຂ້າເປັດ. ເບຍຈັກລັງ ເບຍຈັກລັງມື້ນີ້ ຜູກແຂນລົດ. ຍາມໜາວຊິ ໂອ້ ເປັດຄັກຢູ່ດອກ ດັດແປງ ອົບ ປີ້ງ. ຜ່ານເນາະ ບລັອກຜ່ານ. ອ້າຍເພິ່ນມາຈາກບ້ານເຫຼົ່າສຸລິຍະເນາະ ມາປິດລົດ ZT 100 ໃຫ້. ໂອເຄ ຈາກອຸດົມສັກການກະເສດ ຕົວແທນຈຳໜ່າຍຄູໂບຕ້າເນາະ.